ນີ້ໝ່ອງນັ່ງສະມາທິຂ້ານ້ອຍເດ້ນີ້. ໂອ້ ນັ່ງຍຸງຄົບຂ້ານ້ອຍບໍ່ຕີງໃດ໋. ຄວາມ ເອີ້ນວ່າລຽບງ່າຍເນາະຄູບາ. ໂດຍ ນັ່ງຢູ່ນີ້ ນີ້ ລຽບງ່າຍແລ້ວກໍສັນໂດດ. 5-6 ຊົ່ວໂມງ ນັ່ງຢູ່ນີ້ແບບຈົນໝາກຂະລັງແທບນັ້ນພຸ້ນນະ. ຄືນນີ້ບໍ່ ຫຼືວ່າແຕ່ດົນ? ຕັ້ງແຕ່ 3 ປີທີ່ຜ່ານມານີ້ ນີ້ທາງຍ່າງຈົງກົມຂອງຂ້ານ້ອຍ ຍ່າງໄປນີ້ ເວລາມັນຊິລອຍນີ້ ຂ້ານ້ອຍໜ່ວງໄມ້ໄວ້ເດ້ນີ້ ຂ້ານ້ອຍ ດຶງໄວ້ ບໍ່ໃຫ້ມັນລອຍນີ້ ຂ້ານ້ອຍນີ້ ຍ່າງໄປນີ້ ໂອ້ຍ ທາງນີ້ ເບິ່ງນີ້ ອັນນີ້ນະ ຮາກໄມ້ນີ້ ເປັນທີ່ສະຕິເຕືອນບໍ່ໃຫ້ຕິດກັບຄວາມເພີນ ຂ້ານ້ອຍ. ເປັນທາງ ຖ້າທາງລຽບມັນຈະຍ່າງເພີນ ຂ້ານ້ອຍ. ຖ້າມີຮາກໄມ້ນີ້ ຖືວ່າໃຫ້ເຮົາມີສະຕິຍ່າງ ຂ້ານ້ອຍ. ໂດຍ ນີ້ນັ່ງຢູ່ນີ້ຕະຫຼອດເວລາ 3 ເດືອນກວ່າໆ ຂ້ານ້ອຍບຳເພັນຢູ່ໃນໂງ່ນຫີນແຫ່ງນີ້ກັບທາງຍ່າງຈົງກົມນີ້ຢ່າງໜັກໜ່ວງເລີຍ ຂ້ານ້ອຍ. ນີ້ ທາງນີ້ຂ້ານ້ອຍຊິລອຍຂຶ້ນ ນີ້ຂ້ອຍຈັບຕົ້ນໄມ້ໄວ້ ຂ້ານ້ອຍ. ສາທຸນະ. ແລະນີ້ໝ່ອງເກົ່າ ໝ່ອງທີ່ເຄີຍຢູ່ ໝ່ອງທີ່ເຄີຍບຳເພັນພຽນພາວະນາຕະຫຼອດໃນພັນສາທີ 3 ຢ່າງໜັກ.